ມື້ນີ້ເຮົາກໍຢາກກິນແກງໜໍ່ໄມ້ ຈັດການແກງໜໍ່ໄມ້ໝໍ້ບັກໃຫຍ່ເລີຍ ແລ້ວກໍມີແກງໝາກບົບພ້ອມ. ແກງໝາກບົບເຮົາກໍເສີຜັກສະແງະ ແກງໜໍ່ໄມ້ກໍເສີຜັກສະແງະຄືກັນເດີ. ແລ້ວເຮົາກໍມາເຕັມໜຶ້ງເຂົ້າ. ໂມ້ຍ ອັນນີ້ຂ້ອຍກໍເອົາມາແຕ່ບ້ານ ສັ່ງເຂົ້າສານ ແລ້ວຂ້ອຍກໍຖືລົງມານຳ ຖືລົງມາໃສ່ຢູ່ບ່ອນຂ້ອຍເຮັດງານ. ຂ້ອຍກໍຊິເສີໃບເຕີຍພ້ອມເດີໃນໝໍ້ໜຶ່ງ ເຂົ້າຊິໄດ້ຫອມໆ. ແກງໜໍ່ໄມ້ຂ້ອຍກໍໝໍ້ໃຫຍ່ແຮງ ປານເພິ່ນຊິໄປກິນໝົດ ເຮັດຫຼາຍປານນີ້ ປານວ່າກິນເປັນ 10 ເປັນ 20 ຄົນ. ແຕ່ວ່າຂ້ອຍກໍກິນນີ້ໝົດດອກ ເຮັດຫຼາຍ ແລ້ວຂ້ອຍກໍເອົາເຮົາແຊ່ຊ່ອງຟຣີດ ຍາມຂ້ອຍເຍີະ ແລ້ວຂ້ອຍກໍເອົາມາອຸ່ນກິນ ເພາະວ່າການເຮັດງານ ເຮົາຊິບໍ່ມີເວລາມາເຮັດກິນຊຸມື້ເດີ ເຮົາຕ້ອງເຮັດກັບເຂົ້າແລ້ວກໍຕຸນໄວ້. ແຕ່ສ່ວນແກງອັນນີ້ເຮົາ ແກງໝາກບົບໝົດເດີ ເພາະວ່າແຊບແຮງແກງໝາກບົບນີ້. ເຮົາຊິມາເຮັດກິນໃໝ່ທຸກມື້ທຸກມື້ບໍ່ໄດ້ເດີ ເຮົາເຮັດງານກໍຕ້ອງຈຳກັດຕໍ່ເວລາ. ສ່ວນໜໍ່ໄມ້ກໍຊິເປັນໜໍ່ໄມ້ດອກ ມີຄ່ອຍແຊບຄືໜໍ່ໄມ້ສົດບ້ານເຮົາ. ແລະແລ້ວມັນມີແຊບ ຂ້ອຍກໍໄປເອົາໝູມາຫັ່ນ ຂ້ອຍໄດ້ໄປເອົາໝູມາຕົ້ມໃຫ້ມັນສຸກ ແລ້ວເອົາມາເສີໃໝ່ອີກເທື່ອໜຶ່ງ. ຄວາມທີ່ວ່າມັນເປັນໜໍ່ໄມ້ດອກແລ້ວມັນບໍ່ແຊບ ແລ້ວນ້ຳມັນກໍເລີຍອອກໃສແບບນີ້. ແຕ່ທີ່ຈິງນ້ຳຢານາງຂ້ອຍໃສ່ຫຼາຍໆ ແລະແລ້ວແກງໜໍ່ໄມ້ຂ້ອຍກໍເປັນແບບມີແຊບ ລົດຊາດມັນຈະເຊບ.